ະບາຍດີເນາະ. ມື້ນີ້ອອກມາເຈາະເບິ່ງກອງອ້ອຍຄືເກົ່າ. ມື້ນີ້ຫັ້ນບໍ່ຢາກມາປານໃດເຮົານະ ເພາະວ່າກອງອ້ອຍເຮົາຫາກໍຍິງ ແຕ່ວ່າຂອງທີມງານຫັ້ນສອງກອງ ຫັ້ນແມ່ນໝົດ. ເຂົາເຈົ້າເຕີມມ້ຽນແລ້ວເຂົາເຈົ້າຢາກມາຍິງ ເຂົາຢ້ານວ່າອີກອາທິດໜຶ່ງແລ້ວມັນຊິໝົດຮະ. ເລີຍມານຳເຂົາເຈົ້າເນາະ. ເຮົາຊິໄປນັ່ງກອງອ້ອຍກອງເກົ່າ ບໍ່ແມ່ນກອງເຮົາຍິງຄລິບແລ້ວເນາະ ກອງກ່ອນອີກ ກອງຕອນເຊົ້າທີ່ເຮົາຍິງໄດ້ສອງໂຕຫັ້ນ. ມານັ່ງເບິ່ງເນາະ ຕອນແລງວ່າມັນຊິເຂົ້າບໍ່. ດຽວຊິໄປຈອບເບິ່ງຮອດກອງອ້ອຍວ່າມີຮອຍກິນສ່ຳໃດ. ມີກິນສ່ຳໃດເຮົາກໍຊິນັ່ງເລີຍເນາະ ຈຳເປັນ. ອາທິດໜ້າເຮົາຈຶ່ງກັບໄປໃສ່ກອງອ້ອຍທີ່ເຮົາຍິງໄດ້ 10 ປາຍຫັ້ນ. ກອງນັ້ນຊິເຊື່ອຢູ່ວ່າກະຮອກຍັງຫຼາຍ. ດຽວຕິດຕາມກັນເນາະ. ທີມງານເຮົາມາມື້ນີ້ຫັ້ນມີສີ່ຄົນ ໃຜກໍໄປກອງອ້ອຍຂອງໃຜຂອງມັນໝົດລະ. ໂອ້ ນົກແຊວຫຼາຍມື້ນີ້. ຫວັງວ່າຈະມີຈັກສີ່ຫ້າໂຕໃຫ້ເຮົາຍິງເນາະ ກອງນີ້. ບໍ່ໝັ້ນໃຈປານໃດ ເພາະວ່າເຮົາເຄີຍຍິງບາດໜຶ່ງລະ ກະຮອກກໍບໍ່ຫຼາຍ. ຕິດຕາມນຳກັນເນາະ ມາກອງອ້ອຍລະຊິຖ່າຍໃຫ້ເບິ່ງໃໝ່ອີກບາດໜຶ່ງ. ເນາະ ມັນຕົ້ນເຮົາຊິມານັ່ງມື້ນີ້ ທີ່ຮອຍກິນເນາະ ບໍ່ຮູ້ວ່າຮອຍໂຕໜູຫຼືກະຮອກ. ຢາກເນົ່າລະຫົວນີ້ ສ່ວນຫົວທາງເທິງລະຍັງບໍ່ມີຮອຍກິນ. ຖືວ່າຮອຍກິນນີ້ຊິບໍ່ຫຼາຍປານໃດເນາະນີ້ ສົງໄສມັນໄປກອງຄົນອື່ນໝົດລະ. ມີເນາະ ໜ້ອຍໜຶ່ງຢູ່ນີ້. ຄິດວ່າເຮົາຊິມາຍິງເປັນເທື່ອສຸດທ້າຍລະ ກອງນີ້ນະ. ຄັນແມ່ນກໍຊິເອົາກັບມາວາງມ້ຽນເນາະ ຊຸດໜ້ານະ ພໍໄດ້ຍິງໂຕນອກໂຕໜູເນາະ. ຮອຍໜູກໍບໍ່ຫຼາຍປານໃດ. ຕະກີ້ແມ່ນເຮົາເຫັນຂີ້ນີ້ເຕັມເນາະແຖວນີ້ ແຕ່ວ່າມາຊຸດນີ້ບໍ່ເຫັນລະ. ໂອ້ ເຮົາວ່າບໍ່ມີຮອຍກິນກໍມີຮອຍກິນຢູ່ເນາະ. ກ່ອນ ຮອຍກັດທາງໜ້ອຍໜຶ່ງຊິແມ່ນຮອຍຂ້ຽວແຫຼມໆນະ ຈະແມ່ນໜູອັນນີ້ ໜູກັດ. ສາຍຊິຂາດລະ ຍັງໄດ້ຕົກລົງຮອດລຸ່ມ. ດຽວຊິໄປແປງຮ່າງເປັນຫຍັງໃໝ່ເນາະ. ດຽວຊິເອົາມັນຕົ້ນໄປຕື່ມອັນກອງເກົ່າກ່ອນເນາະ ແລ້ວເຮັດອັນຟຸມໃສ່ກອງເກົ່າອີກກອງໜຶ່ງ ເອົາໄວ້ຍິງອາທິດໜ້າເນາະ. ເນາະ ມັນຕົ້ນເນາະ ຮອຍກິນ ໜ້າຈະກາງຄືນບໍ່ ຫຼືມື້ເຊົ້ານີ້ເນາະ ເພາະວ່າຮອຍຍັງຢາກແຫ້ງລະ. ຫວັງວ່າຈະມາໃຫ້ເຮົາຍິງຈັກໂຕສອງໂຕເນາະ ຫຼືວ່າດີແທ້ກໍສີ່ຫ້າໂຕພຸ້ນແຫຼະເນາະ. ກໍບໍ່ໝັ້ນໃຈປານໃດເນາະ ກອງນີ້ເນາະ ຮອຍກິນໜ້ອຍຢູ່. ກອງກິນຫຼາຍແລ້ວ ເຮົາບໍ່ທັນຢາກຍິງເນາະ ຫາກໍໄດ້ສອງສາມມື້ໜຶ່ງ ດຽວກະຮອກມັນຕື່ນເນາະ. ໂຕເທິງນີ້ກໍກິນໜ້ອຍໜຶ່ງເນາະ ເບື້ອງນັ້ນ. ໂອເຄ ຕິດຕາມນຳກັນເນາະ ວ່າຈະໄດ້ຍິງຈັກໂຕ. ທາງລຸ່ມກໍຮອຍດຽວໆນະ ທາງລຸ່ມເນາະ. ຮຽບຮ້ອຍເນາະ ກະຈອນ. ຢ້ານມີແຕ່ຮອຍກະຈອນນີ້ເນາະ ມາກິນນີ້ເນາະ. ດຽວໄປເກັບກ່ອນເນາະ. ຕາຍຢູ່ບໍ່ນີ້? ໜ້າຈະຕາຍແລ້ວເນາະ. ກະຈອນເນາະ ວ່າຕາຍຄັກ ໄດ້ນຳມາເອົາຢູ່ພີ້. ໂອ້ ຍິງຖືກໃສ່ມັນ ວ່າແນ່ໃສ່ຫົວຈົບເຈືອເນາະ ແຕ່ວ່າຄືວ່າບໍ່ຕາຍ. ເບິ່ງຮອຍກິນນີ້ເນາະ ຮອຍໜູບໍ່? ຮອຍນ້ອຍຢູ່ເດເນາະ. ຂີ້ກໍບໍ່ຫຼາຍປານໃດນະ ຈັກໜູຈັກຫຍັງເນາະ. ໂອເຄ ນັ່ງຮອດຄ່ຳພຸ້ນເນາະ ເປັນຈັ່ງໃດຕິດຕາມໄປນຳກັນ. ຮຽບຮ້ອຍເນາະ ກະຮອກ. ນານມາຂະໜາດກະຮອກ ຈົນວ່າ 4 ໂມງແລ້ວຕອນນີ້ກະ ທີມງານຍິງຜູ້ລະສາມບາດລະຕອນນີ້ ເຮົາຫາກັນໄດ້ຍິງສອງບາດເນາະ. ມັນມາຈັບຢູ່ນີ້ເນາະ ມັນກິນໂຕນີ້ ຕົກລົງໄປແລ້ວເນາະ. ໃຫຍ່ ໃຫຍ່ຢູ່ເນາະ ນີ້ ໂຕຜູ້. ຮອຍກິນນີ້ໜ້າຈະແມ່ນຮອຍໜູນະຫຼາຍເນາະ. ຫວັງວ່າຈະມາແຫ້ວຍິງຈັກສີ່ຫ້າໂຕເນາະ. ຊຸມເຮົາ. ຮຽບຮ້ອຍເນາະ ໂຕກະໄນ ມາຄ່ຳຂະໜາດ. ອັນນີ້ 5 ໂມງປາຍແລ້ວເນາະ ດຽວໄປເກັບກ່ອນເນາະ ກະຮອກກຳລັງຊິມາ. ມັນມາກິນຮາກໂຕເນົ່ານີ້ເນາະ ໃຫຍ່ ໃຫຍ່ດີຂະໜາດເນາະ. ໂອເຄເນາະ. ຮຽບຮ້ອຍເນາະ ກະຮອກດິກເນາະ. ໂອເຄ ຄ່ຳແລ້ວເນາະ ຖືວ່າເຮົາໄດ້ຍິງຫ້າບາດເນາະ ຫ້າບາດລະໄດ້ທັງໝົດເລີຍເນາະ ເປັນກະຮອກສາມໂຕ ກະໄນໂຕໜຶ່ງ ແລ້ວກະກະຈ້ອນໂຕໜຶ່ງ. ຖືວ່າໜ້າຈະສ່ຳນີ້ແຫຼະ ເພາະວ່າກອງມັນກິນຮອຍກິນໜ້ອຍດຽວ. ສ່ວນທາງລຸ່ມທາງຫຍັງໜ້າຈະເປັນໂຕໜູ. ທີມງານນີ້ໄດ້ຍິງຫຼາຍບາດເດ້ ທີມງານນະ ທີ່ເຮົານັບ ອັນຜູ້ໜຶ່ງຢູ່ທາງລຸ່ມເຮົານີ້ແມ່ນ 11 ບາດ ແລະ ຜູ້ໜຶ່ງຢູ່ທາງເທິງເຮົານີ້ປະມານ 9 ບາດ ຫຼື 10 ບາດນີ້ແຫຼະ. ຖືວ່າເຂົາໄດ້ຍິງສົມຄວນຢູ່ເນາະ ມີແຕ່ເຮົານີ້ຖືວ່າໄດ້ຍິງໜ້ອຍ ແຕ່ກໍບໍ່ຕິ ກອງອ້ອຍໂຕນີ້ເປັນກອງອ້ອຍເກົ່າ. ເຮົາມາຍິງໂຕນີ້ຖືວ່າເປັນຍິງເທື່ອສຸດທ້າຍແລ້ວ ກອງອ້ອຍໂຕນີ້ເນາະ. ຊຸດໜ້າບາງເທື່ອຊິເອົາກັບມາໃສ່ໂຕນີ້ນະ ເອົາມາໃສ່ໜູໃສ່ຫຍັງຫັ້ນແຫຼະ ເພາະວ່າໜູເຮົາບໍ່ຄ່ອຍໄດ້ນັ່ງເຕັມທີ່ໜູຈັກເທື່ອເນາະ. ດຽວຊິນັ່ງຈັກໜ້ອຍໜຶ່ງເນາະ ເບິ່ງວ່າມີໂຕໜູບໍ່ ແລ້ວກະຊິອອກໄປຫາທີມງານວ່າທີມງານຊິໝານສ່ຳໃດເນາະ. ກະຄືຊິໝານຢູ່ ທີມງານກະຊິບໍ່ຫຼຸດຜູ້ເຈັດແປດໂຕບໍ່ ເພາະວ່າສຽງປືນຫຼາຍບາດປານນັ້ນເນາະ. ພາດກະຄືຊິບໍ່ພາດຫຼາຍປານໃດ. ຖືວ່າໂອເຄຢູ່ ບໍ່ເຖິງກັບຂັ້ນໝານຫຼາຍ ແຕ່ວ່າກໍພໍໄດ້ເນາະ. ຖ້າທຽບໃສ່ວ່າໄປຍິງກໍຕອກກໍຕາວ ກະຊິປະມານນີ້ແຫຼະ ບໍ່ເກີນນີ້ດອກ. ແຕ່ນັ່ງອອກໄປໄດ້ສ່ຳນີ້ ຖືວ່າໄດ້ໜ້ອຍຢູ່. ດຽວຊິຖ້າເບິ່ງໂຕໜູຈັກໜ້ອຍເນາະ ຖ້າວ່າເປັນຈັ່ງໃດກໍຊິຖ່າຍໃຫ້ເບິ່ງ. ຍັງຕິດສະໂຄບຢູ່ນີ້ ໃສ່ສະໂຄບດ້ານໜ້າເນາະ. ຍິງຍາກໜ້ອຍໜຶ່ງ. ໂອເຄເນາະ ຄ່ຳລະ. ມືດໜ້ອຍໜຶ່ງແລ້ວ ແຕ່ວ່າບໍ່ແນ່ໃຈວ່າຊິມີໜູບໍ່ ເພາະວ່າກອງນີ້ເຮົາຍິງຫຼາຍໂຕເນາະ ຫ້າຫົກໂຕລະ. ຊິນັ່ງດັກປະມານ 30-40 ນາທີເນາະ ຄັນວ່າບໍ່ເຫັນໜູ ຖືວ່າຄືຊິໝົດລະ ໜູໂຕນີ້. ແລ້ວຈຶ່ງຊິອອກໄປຫາທີມງານເນາະ ນັດທີມງານແມ່ນແລ້ວວ່ານັ່ງບຶດໜຶ່ງເນາະ. ທີມງານຜູ້ໜຶ່ງຫັ້ນຍິງເກົ້າບາດຫັ້ນແມ່ນໄດ້ແຕ່ເຈັດໂຕເນາະ ສອງບາດແລ້ວບໍ່ຖືກ. ສ່ວນອີກຜູ້ໜຶ່ງຫັ້ນຍິງ 11 ບາດ ແລ້ວແມ່ນລາວຍັງບໍ່ໄດ້ໄປເກັບເນາະ ລາວຫາຊິເຂົ້າໄປເກັບ ບໍ່ຮູ້ວ່າຊິໄດ້ໝົດບໍ່. ໂອເຄເນາະ ຕິດຕາມນຳກັນເນາະ ວ່າຊິໜູເຂົ້າບໍ່. ຄັນໂຕໜູນ້ອຍໜູຫຍັງເຂົ້າກໍຊິຍິງໝົດເລີຍເນາະ. ອອກມາຈາກກອງອ້ອຍແລ້ວເນາະ ຖືວ່າກອງອ້ອຍເຮົາໜູບໍ່ເຂົ້າເນາະ. ຈັ່ງໃດທາງນີ້ນະ ໝານຢູ່ຫວາ? ຄືວ່າເຮັດປານສົງຄາມນີ້. ບໍ່ໄດ້ ຍິງໜູວ່າກີ້ບໍ່ໄດ້ຄັບ. ວ່າສອງໂຕບໍ່ໄດ້ຈັກໂຕຫວາ? ໄດ້ໂຕໜຶ່ງ. ເອີ ຈັ່ງໃດຄືບໍ່ທັນມັນ? ສະເປັນຮູດຽວໄປ. ເອີ ລະຜິດ ລະຜິດເລີຍ ຖືກລະມຸນ. ເອີ ນີ້ ໄດ້ແຕ່ປາພ້ອມອັນນີ້. ໂອ້ ແກງໃສ່ກະໄນເນາະ. ໂອ້ ກໍຫອຍຂູດຢູ່ ແມ່ນກໍຫໍ່ກິນຫວາ. ແມ່ນກະຮອກ ແຕ່ວ່າມັນໄປກອງອ້ອຍໝົດລະ. ແຕ່ວ່າໝານເດ້ເພິ່ນນີ້ເນາະ 11 ບາດຕອນກາງເວັນນະ. ເຮົາບໍ່ມີວຽກອີກນະ ກໍເລີຍນັບແຕ່ສຽງປືນ 11 ບາດ 11 ໂຕ ບວກໃສ່ໜູ ເປັນ 12 ເນາະ. ອໍ ໝານ ໝານເພິ່ນນີ້ ເພິ່ນນີ້ຈະໄດ້ໃຫ້ພາດທັງສອງໂຕ. ມ່ວນຢູ່ເພິ່ນເຮັດ. ໂອເຄ ຖ້າທີມງານອີກຄົນໜຶ່ງເນາະ. ເບິ່ງ ສະຫຼຸບຜົນງານເບິ່ງຂອງແຕ່ລະຄົນນະ. ແຕ່ຜູ້ນີ້ແຫຼະໝານກວ່າໝູ່ນີ້. ໂອ້ ພຸ້ນນະ ເອົາ ຖ່າຍໄກໆເອົາເນາະ. ໂອ້ ໂຕນ້ອຍແທ້. ໝຸນໝົດ. ໂອ້ ຍັງໃນຫຼາຍເນາະ. ເອີ ໂຕພຸ້ນນະຄັກ. ໂອ້ ໂຕໃນຮອດຫ້າ. ອໍ ໄດ້ຈັກໂຕເກາະເພິ່ນນີ້? 11 ພໍດີ 12 ເນາະ. ທາງນີ້ແປດ ທາງນີ້ນະ. ໂອ້ ກໍໄດ້ຫຼາຍ ເຮົາໄດ້ຫ້າ. ຕອນນັ້ນ ທາງນັ້ນເດ້ ເຕັມຖົງແລ້ວບໍ່? ໂອ້ ພໍດີໄດ້ ກໍໃນທວງເງິນຂ້ອຍວ່າຂ້ອຍ 20 ປາຍໂຕເນາະ 25 26 ໂຕ. ໂຕໄປອ້ອຍກ່ອນລະ. ຖືວ່າໂອເຄຢູ່ເດ້ ໝານຢູ່ເດ້. ໂອເຄ ບາດນີ້ນະ ມີແຕ່ຊິກະກຽມແລ້ວກໍຊິກັບເລີຍເນາະ ບາດນີ້ເນາະ. ຄລິບໜ້າຄິດວ່າຊິໄປລຸຍອັນກອງອ້ອຍ ກອງທີ່ເຮົາຍິງໄດ້ 10 ປາຍຫັ້ນ ຍິງຕອນແລງຕອນຫຍັງ ຄືຊິຄັກຢູ່ໂຕນີ້. ແລ້ວກໍຊິນັ່ງຍິງໜູເລີຍ ກອງນັ້ນຄືຊິມີໜູຢູ່ເນາະ. ໂອເຄ ບາດນີ້ນະ ເຈີກັນໃໝ່ຄລິບຕໍ່ໄປເນາະ.